ງານຮ້ອຍ ງານຮ້ອຍ ພີ່ນ້ອງເອີຍ. ເສຍດາຍແຕ່ໃນບ່ອນນີ້ ຊື້ບລັອກແກ້ວມາບໍ່ທັນເນາະ ພໍ່ຊ່າງເນາະ. ໂດຍ. ກະຢາມັນແຫຼະ ໂຕນີ້ມັນເປັນໜ້າອັນນັ້ນກະ ດຽວເຮົາແກະສະຫຼັກໄມ້ມາໃສ່ກໍໄດ້. ແມ່ນໆ ບ້ານນີ້ຢູ່ແລ້ວລວຍ. ແມ່ນ. ໃຜຊື້ເລກຄວາຍມື້ນີ້ຖືກເງິນເຍອະ. ບໍ່ ເລກຄວາຍບໍ່? ໂຕ ໃນຊີວິດນະ ໂອ້ ງານເຮືອນຜູ້ເຈົ້າກໍລອງເບິ່ງເດີເຮີ້ຍ. ໃຊ່ ເຮືອນຜູ້ເຈົ້າ ບໍ່ແມ່ນ. ໂອ້ຍ ເຈົ້າຂອງເພິ່ນເຮັດໃຫ້. ເອີ ກໍດຽວວ່າເຮົາເປັນເຈົ້າຂອງ. ບໍ່ ຍັງບໍ່ທັນເວົ້າ ຍັງຈີບກັນຢູ່. ຍັງຈີບ ນ້ອຍໆ ຈະປ່ອຍເຂົາລົງຫຼາຍໆ. ເບິ່ງພີ່ນ້ອງເອີຍ ເຫັນຢູ່ບໍ່ນ້ອຍ? ໃສ່ນີ້ບໍ່? ເຈົ້າຊິໃສ່ແລ້ວ. ມັນຊິປຽກ ເຈົ້າປັ່ນໄປເລີຍ. ປຽກຫຼາຍກວ່າເພື່ອນເຮົາ. ນີ້ບໍ່? ເອີ ຊູຍາວ. ມີຫຍັງມາສູ່ຊ່າງກິນມື້ນີ້? ຕົ້ມໄຂ່ ແກງຂີ້ເຫຼັກ ປາກະປ໋ອງ ຕົ້ມໝີ່. ຂີ້ເຫຼັກໃຜແກງ? ແມ່ ແກງມາແຕ່ນາ. ເອີ ປູນໝົດແລ້ວບໍ່? ພໍບໍ່? ນະ ຕອນນີ້ກໍຈົກງົບອອກມາຫຼາຍເຕີບແລ້ວ ເພາະວ່າເອົາແຕ່ງົບນຳບ່າວລີເລີຍຄົນດຽວນະ. ງົບກັບບ່າວພັດໄຊກໍຍັງຢູ່. ຍັງງົບນຳໃຜແດ່ກໍນ້ອຍ? ໃຜນຳບ່າວພັດໄຊ ກັບບ່າວລີສອງຄົນນະບໍ່? ໂດຍ. ເອີ ກໍ ອ້າວ ພີ່ນ້ອງເອີຍ ກາບທັກທາຍສະບາຍດີເດີພີ່ນ້ອງ ທັກທາຍສະບາຍດີພີ່ນ້ອງເອີຍ ໝົດທຸກຜູ້ທຸກຄົນເນາະພີ່ນ້ອງເນາະ ບໍ່ວ່າຊິຢູ່ນອກໃນ ແລະກໍຕ່າງປະເທດເດີພີ່ນ້ອງເດີເນາະ. ເອົາ ມື້ນີ້ກໍມາພົບພໍ້ກັບບ່າວນິວອີກແລ້ວພີ່ນ້ອງເອີຍເນາະ ພົບພໍ້ກັນຢູ່ເຮືອນຢູ່ຊານນ້ອງນ້ອຍເດີພີ່ນ້ອງເດີເນາະ. ກະມື້ນີ້ເດີນທາງເຂົ້າມາສອງຄົນກັບບ່າວເມກເນາະພີ່ນ້ອງເນາະ ກໍມາພົບມາພໍ້ກັບບ່າວຕ້ານຳແດ່ພີ່ນ້ອງເອີຍເນາະ. ຄືວ່າມີເລື່ອງลี้ລັບເກີດຂຶ້ນຢູ່ເຮືອນນ້ອງນ້ອຍອີກແລ້ວວ່າຊັ້ນພີ່ນ້ອງເອີຍເນາະ ຈັກຊິເປັນເລື່ອງພິສັງ. ເຫັນແຕ່ບ່າວບີ້ແຕ່ງໜ້າປົກຂຶ້ນມາໂຄດເປັນຕາຢ້ານເລີຍພີ່ນ້ອງເອີຍເນາະ. ພີ່ນ້ອງເອີຍເນາະ ຈັ່ງໃດກໍຈັ່ງວ່າກັນເນາະພີ່ນ້ອງເນາະ ເຂົ້າໄປເບິ່ງໄປຊົມນຳກັນເນາະພີ່ນ້ອງເນາະ. ກະເລື່ອງເຮືອນຊານນ້ອງນ້ອຍນີ້ກະໃກ້ຊິແລ້ວແລ້ວແຫຼະພີ່ນ້ອງເອີຍເນາະ ເລື່ອງການໂບກການຫຍັງກໍໄດ້ພີ່ນ້ອງເອີຍເນາະ. ງາມຫຼາຍ ງາມຫຼາຍພີ່ນ້ອງເອີຍ ເບິ່ງ ພາຍ່າງເລາະຍ່າງທົ່ວເບິ່ງກ່ອນເນາະພີ່ນ້ອງເນາະ ຍ່າງເບິ່ງບັນຍາກາດໂດຍຮອບກ່ອນເນາະພີ່ນ້ອງເນາະ. ນ້ອງເອີຍ ຊົງນີ້ກໍງາມເດ້ພີ່ນ້ອງເອີຍເນາະ ໂດຍຮອບແລ້ວກໍໄດ້ງາມ ງາມເຕີບໜຶ່ງຢູ່ເນາະພີ່ນ້ອງເນາະ. ຕໍ່ ປຶບ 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 ເຂົ້ານີ້ກໍຂີ້ລ້າຍພີ່ນ້ອງເອີຍເນາະ ຂີ້ລ້າຍແຮງ. ໂອ້ຍ ບໍ່ຢາກງາມປານໃດ ຂີ້ລ້າຍເນາະພີ່ນ້ອງເນາະ ມັນເປັນນາດຸດໃໝ່ແດ່ເນາະພີ່ນ້ອງເນາະ ແລ້ວກະມັນຮອດຫີນແຮ່ນຳແດ່ພີ່ນ້ອງເອີຍເນາະ ມັນກະເລີຍບໍ່ຄ່ອຍງາມປານໃດເນາະພີ່ນ້ອງເນາະ. ໄດ້ຢູ່ບໍ່ 10 ສອບ ບໍ່ຮູ້ເນາະພີ່ນ້ອງເນາະ ຈັກຊິໄດ້ຫຼືບໍ່. ພີ່ນ້ອງເອີຍ ທາງນີ້ກໍໄດ້ ເບິ່ງນີ້ ສີງາມໆຢູ່ເນາະພີ່ນ້ອງເນາະ ບໍ່ຂີ້ລ້າຍປານໃດເນາະພີ່ນ້ອງເນາະ ງາມຢູ່ ແຕ່ວ່າຢາກຫ່າງເນາະພີ່ນ້ອງເນາະ. ເພິ່ນບໍ່ຊື້ປຸຍໃສ່ບໍ່ ຫຼືແນວໃດ? ຢາກຫ່າງເນາະພີ່ນ້ອງເນາະ. ໂອ້ ອັນນີ້ກໍຂີ້ລ້າຍ ໃຫ້ ບັດນີ້ແຫຼະ ມື້ຕໍ່ມາວ່າເນາະ ມື້ ໃສເວົ້າເລື່ອງຫຍັງກັນນີ້? ບໍ່ ເວົ້າຄືນັ້ນຊ່າງດາວ ສະບາຍດີ ສະບາຍດີ ມື້ຕໍ່ມາແລ້ວ ລາວເວົ້າລາວເຫັນເງົາດຳຄຸມໆມາແລ້ວ ມາຈັບແຂ້ງລາວ ລາວວ່າ ມາຈັບແຂ້ງລາວ ເອົ້າ ເວົ້າເລື່ອງลี้ລັບແມ່ນບໍ່ນີ້? ເອີ ລາວກໍສອນສູ່ຟັງຢູ່. ຢ້ານວ່າແມ່ເພິ່ນບໍ່ຈັກວ່າ ເພິ່ນວ່າ ພໍດີແມ່ ແລ້ວລາວຊິຄອບບາດນີ້ລາວວ່າ. ແມ່ນ ເຮົາກໍບອກແຕ່ເຫິງແລ້ວ ໃຫ້ນ້ອງນ້ອຍໄປບອກແມ່ເດີ ມາຄອບມາຫຍັງເພິ່ນໄດ້ວ່າ. ເພາະວ່າມີແຕ່ພໍ່ນະ ແຕ່ເກົ່ານະ ມີແຕ່ພໍ່. ບາດນີ້ແຫຼະ ຢ້ານວ່າເນາະ ມູນຂອງໃຜໂຕນີ້? ຂອງຍ່າ. ຂອງຍ່າ ຍ່າທາງເຈົ້ານີ້ບໍ່? ໂດຍ. ຫາ ແລ້ວພໍ່ນາມລູກເຂີຍເດ້ເນາະ ແມ່ນບໍ່? ບໍ່ເດ້ ພໍ່ ແມ່ນີ້ແຫຼະເປັນລູກໃພ້. ໂອ້ ເຈົ້ານາມລູກໃພ້. ໂດຍ. ເປັນມູນຂອງພໍ່ນະນີ້ນະ. ມູນຂອງພໍ່ ໃຜຢູ່ ແຕ່ແມ່ວ່າ ຜົວໃຫ້ ເພາະວ່າແມ່ລາວເອີ້ນອັນຍ່າເນາະ. ໂດຍ. ບໍ່ໄດ້ເວົ້າໃຫ້ຢ້ານນະ ແຕ່ວ່າອັນນີ້ FC ເພິ່ນເມ້ນມາອີ່ຫຼີ. ໂດຍ. ເພິ່ນກໍເມ້ນ ເພິ່ນກໍຫຍັງມາຫັ້ນນະ ເພາະວ່າເຮືອນແຕ່ລະຫຼັງ ບ່ອນເຮົາຢູ່ເຮົາອາໄສນະ ມັນກະມີເຈົ້າທີ່ເຈົ້າທາງປົກປັກຮັກສາ. ແມ່ນ. ຄືແບບມື້ເຮົາມາຕັດກົກໄມ້ຄືກັນ ແມ່ບໍ່ໄດ້ຄອບ ພໍ່ກໍບໍ່ໄດ້ຄອບເລີຍ. ຈັກແລ້ວ ຍັງພໍ່ເອີ້ນໃສ່ກໍບໍ່ຈັກ. ເອີ້ນ ຈັ່ງຫວະ. ກະ ການເຮັດແນວໃດມັນກໍຍາມແນວນັ້ນແຫຼະ. ຜ້າຫວານກໍຜ້າຫວານນະ. ແມ່ນ ນຳເຮືອນປົງຜ້າຫວານນັ້ນແຫຼະ. ຄັນ ປົງຜ້າຫວານແລ້ວມັນດີແລ້ວ. ຄັນເຮົາເມືອ ເຮົາເອີ້ນວ່າເມືອລະເດີ ເມືອລະເດີ ແລ້ວກະແລ້ວ. ເພາະວ່າ ກະເວົ້າຕາມ FC ເພິ່ນວ່າຢາກແນະນຳຫັ້ນນະ ແຕ່ວ່າ ແຕ່ພໍ່ຫັ້ນກະ ຄວາມສະບາຍໃຈເຮົານີ້ແຫຼະ. ຊິສ້າງມາກະຈັກບອກຫຼືບໍ່ ຄັນມັນວ່າບອກ ຄັນຢູ່ໃນນ້ຳແມ່ສະແລນຄືຄວາຍເລີຍເດ້. ຜີຫະ. ສ້າງດາວ ແລນຄືຄວາຍລະ ຄຳແບບຄົນແປກໆ ແລ້ວກໍໂດນກັນໄດ໋. ນອນກາງຄືນນີ້ ປົງຫົວໃສ່ໝອນກັນເລີຍ ດຶບ ແມ່ເຫັນພໍ່ ໂອ້ ແລ່ນໃສ່ເລີຍ. ແລ່ນໄປແຕ່ມັນແລ່ນວຽນຫັ້ນແຫຼະ. ແຕ່ເຮົາໄດ້ຍິນ. ໂອ້ ເຮົາໄດ້ຍິນໃນຫູລູກເອີຍ. ເພາະວ່າສ້າງດາວນັ້ນ ຢ້ານວ່າຂວັນລະອ່ອນເນາະ ລາວວ່າ ໂດຍ ຍ່າງດາວ ພໍ່ ພໍ່ເຮົາກໍເຫັນ ພໍແຕ່ສ້າງດາວສະເດີດແລ້ວ ພໍ່ເຮົາມືນຕາຂຶ້ນມາເຫັນເງົາດຳແລ່ນອອກຈາກປະຕູລາວວ່າ. ແລ້ວລາວກໍໄຕ່ໂຄມແລ່ນຫາ ບາດນີ້ລາວກໍເລົ່າສູ່ຟັງຢູ່ເດ້. ເພິ່ນກໍພາກັນຢູ່ສາມດອງເພິ່ນແຫຼະ. ເພິ່ນເວົ້ານະ ແຕ່ບັນຫາແຕ່ວ່າຖ້າພໍ່ໄດ້ສອນໃຫ້ເຈົ້າຟັງຫຼືບໍ່? ບໍ່ ບໍ່ໄດ້ສອນແລ້ວ. ເພາະວ່າ ແລ້ວອັນພໍ່ເຈົ້ານະບໍ່ໄດ້ຮູ້ຫຍັງດອກ ບໍ່ໄດ້ສອນອີ່ຫຍັງດອກລາວນະ. ລາວເປັນຄົນບໍ່ໄດ້ຢ້ານນະເດ້. ລາວບໍ່ວົນວາຍນະ ບໍ່ຖາມລາວ. ລາວບໍ່ໄດ້ຄ່ອຍເປັນຄົນຢ້ານຫຍັງເດ້. ເອົາ ຈະລົມກັບແມ່ເດີ ໂດຍ ດຽວຊິພານ້ອງນ້ອຍເຂົ້າໄປເບິ່ງ ໂດຍ ໃນເຮືອນໃນຊານກ່ອນ. ແບບນີ້ແຫຼະ. ສະບາຍດີເດີນ້ອຍເດີ. ແຕ່ແມ່ຖາມວ່າ ໂອ້ຍ ບໍ່ໃຫ້ຟັງ ພີ່ຫຼວງ ພີ່ຫຼວງ ສະບາຍດີເດີພີ່ຫຼວງ. ໂດຍ. ເຈົ້າຊື່ຂ້ອຍ ລາງເທື່ອລືມຢູ່ເລື້ອຍເດ້ ຊື່ລຸງຫັ້ນເດ້. ລຸງນີ້ຫະ? ໂອ້ ຊ່າງຫຼວງວ່າ. ໂດຍ. ເຂົາໄດ້ເບິ່ງຄລິບ ມາຈື່ໃນຄລິບຫັ້ນແຫຼະ ຊ່າງຫຼວງ. ໂອ້ ລືມໄປ ລືມເປັນຄືກັນເນາະ. ລືມແລ້ວ. ໄປນຳກັນຄູ່ມື້ກໍລືມຊື່ກັນ. ບໍ່ໄດ້ສູ່ຫ້ອງເດ້ ຫ້ອງໂຕະ ໂຕະ. ໂອ້ ຕູ້ບໍ່ເຈົ້າເອີ້ນນະ? ໂຕ ຫຼືໂຕະ? ໂຕ. ໂຕ ໂຕນີ້ລະ ຫ້ອງນີ້ກໍຄານເລີຍ. ໂດຍ. ຫ້ອງໃດກໍຄານ ຫ້ອງໃດກໍຄານ ກໍຮ້ອງໄປເລື້ອຍໆຕິ. ແນວເອີ້ນເນາະ ຄານໝົດແລ້ວ. ເຮີ້ຍ ກໍ ເຮີ້ຍ ນີ້ກໍຄານຄືກັນເນາະພໍ່ຫຼວງ. ມີໃຜເນາະ ສອງຄົນ. ໂດຍ ມີແຕ່ສອງຄົນນີ້. ມາເລີຍ ບໍ່ເຫັນໃຜເລີຍ ບໍ່ຢູ່ແລ້ວເນາະ. ໂດຍ. ນ້ອຍ ຊິແລ້ວແລ້ວ. ໃຜພາເວົ້າຫຸກເວົ້າຮີກບໍ? ຮະ? ໂດຍແຫຼະ. ອັນນີ້ຫຸກ ແປວ່າຫຍັງ ຫຼືຫຸກຫະ? ເຫັນແຕ່ນົກເຄົ້າເທົ່ານັ້ນເນາະ. ເຂົາຫຸກ ເຂົາຫຸກວ່າ. ໃຜພາເວົ້າ? ແມ່ນຫຍັງເກາະ ອັນພໍ່ນ້ອງນ້ອຍພັນເຫັດລູກກວາງບໍ? ຂ້ອຍວ່າຕ້ອງແມ່ນສັດຂີ້ດິນນະ ຂ້ອຍຄິດວ່າເລກຊ້າງເລກເສືອ. ໂອ້ ໃຜພັນ? ພໍ່ນ້ອງນ້ອຍ ເພິ່ນນອນຢູ່ນີ້ບໍ? ແມ່ນໆ. ໂອ້ ແມ່ນແຫຼະ. ໂບກ ໂບກ ໂບກ. ງານຮ້ອຍ ງານຮ້ອຍ ພີ່ນ້ອງເອີຍ. ເສຍດາຍແຕ່ໃນບ່ອນນີ້ຊື້ບລັອກແກ້ວມາບໍ່ທັນເນາະ ພໍ່ຊ່າງເນາະ. ໂດຍ. ກະຢາມັນແຫຼະ ໂຕນີ້ມັນເປັນອັນນັ້ນກະ ດຽວເຮົາແກະສະຫຼັກໄມ້ມາໃສ່ກໍໄດ້. ແມ່ນໆ. ບ້ານນີ້ຢູ່ແລ້ວລວຍ. ແມ່ນ. ໃຜຊື້ເລກຄວາຍມື້ນີ້ຖືກເງິນເຍອະ. ບໍ່? ເລກຄວາຍບໍ່? ເຍອະ. ເຫັນແຕ່ໝາກກະໂຫຼງງົວກະໂຫຼງຄວາຍມາແຕ່ເຊົ້າ. ບໍ່? ເປັນເລກຄວາຍເລກງົວແຫຼະ. ເອົ້າ ຕອນນັ້ນພໍ່ນ້ອງນ້ອຍອັນ ຈ້ຳພໍ່ຊ່າງມາແຕ່ວິດຫັ້ນ. ໝູເລາະຕາມຄັນນາກໍຈັບໝູໄປ ບໍ່ ມາແລ້ວກໍເລາະໄປເລາະມາ ກໍຈ້ຳຢາ ແລ່ນເຂົ້າໄປບໍ່ໄດ້ກິນເຂົ້ານະ ໃຜຊິຮູ້ຊາວ່າມັນຊິອອກນະ. ໂອ້ ໂອ້ ຂ້ອຍວ່າມັນເສຍດາຍຈ່ອຍໆເດ້. ຄືຕະກີ້ຊິໂຍກແດງແທງແລ້ວ ປ່ອງລະ 100 200. ໂດຍ ແທ້ ຢ່າເຫິງເລີຍ ມັນເຈັບໜັກນຳເລກນະ. ມັນຫຼິ້ນແລ້ວມັນຈະຫຼິ້ນໜັກໂລດ. ໂດຍ ແລ້ວມັນທຸກຕໍ່ ຢ່າ ບໍ່ ເວົ້າເລື່ອງลี้ລັບກ່ອນຈັກໜ້ອຍບາດນີ້. ແມ່ນ ເປັນຈັ່ງໃດພໍ່ຊ່າງ ຄືວ່າເບິ່ງໆ ມີຜູ້ສາວມາຫາວ່າຊັ້ນ? ເອົ້າ ຮະ? ຜູ້ສາວ ສາວໃສ ຫາໃສ? ເອົ້າ ໄດ້ຍິນວ່າມີສຽງຜູ້ສາວມາຫາເຈົ້າ. ເອີ ຢ້ານວ່າເພິ່ນມາຖາມມາຫຍັງ ໂອ້ ຊ່າງມາເຮັດຢູ່ພີ້ບໍ່ຫັ້ນນະ. ຢ້ານວ່າແນວນັ້ນ ຢ້ານວ່າເວົ້າບໍ່ແຈ້ງ. ໂດຍ ບັດຄືໄດ້ຍິນ ມັນຄິດຄືວ່າຊ່າງໆນີ້ແຫຼະ ສຽງຜູ້ຍິງ. ໂອ້ ສຽງເດັກນ້ອຍ ເຂົາຫຍອກກັນ. ເຈົ້າບໍ່ລອງນອນເບິ່ງບໍ່ຊ່າງ ມັນຊິມີຫຍັງບໍ່? ໂອ້ ນອນກໍໄດ້ຢູ່ຂ້ອຍນະ ຂ້ອຍຂໍໄດ້ ຂໍນອນນຳເພິ່ນໄດ້. ຂໍນອນ ຂໍຢູ່ຂໍນອນແລ້ວ ເຈົ້າຖິ່ນເຈົ້າດິນເຈົ້າດອນ. ໂດຍ ປັກຮັກສາແລ້ວ ເພິ່ນກໍເບິ່ງ ເພິ່ນຍັງບອກເລກບອກເບີກໍແລ້ວແຕ່ເພິ່ນ. ໂດຍ ເພິ່ນຮູ້ຈັກ ບໍ່ໄດ້ນັ້ນດອກ ໃຫ້ເບິ່ງ ຄືວ່າໃຜມານອນໃຜມາຫຍັງກໍຄືວ່າເຈີ ເຈີ ເຈີ. ຈັ່ງຫວະ ໂອ້ຍ ຂ້ອຍມີແຕ່ຊິມານອນ ບໍ່ໄດ້ນອນຈັກເທື່ອ. ເອີ ຫຼາຍເທື່ອເດ້ເຈົ້ານີ້. ແມ່ນລະ ຄິດຮອດ ມາກະຢ້ານນັ້ນລູກກັບເມຍຜູ້ເວົ້າມານຳຫຼັງຫັ້ນ. ມາເຮັດຈັບທີ່ແລ້ວໜ້ອຍໆ ຊິມາຢູ່ໃສ? ອັນນີ້ກໍຍັງວ່າຂ້ອຍຊິນອນແລ້ວ ຮຸບເຄື່ອງ ໂອ້ຍ ຊິປະໃຫ້ຂ້ອຍນອນຜູ້ດຽວບໍ່ ລາວວ່າ. ລາວເວົ້າບໍ່? ເອີ ຂ້ອຍນອນຜູ້ດຽວ. ລາວບໍ່ໃຫ້ເຈົ້ານອນບໍ່? ຍາກເພິ່ນຫັ້ນແຫຼະ ຍາກນຳລູກເພິ່ນ. ເມຍກະໄດ້ອາຫານໄປຊື້ຊີ້ນມາໃຫ້ ເຈັບແຂ້ວ ເຫັນຄືນນີ້ກະໄປສັກຢາສຸກສາລາເພິ່ນ. ໂດຍ ເອົາ ຕົວນັ້ນແຫຼະຕົວສຳຄັນ. ເອົາໜ້ອຍ ອ້າຍຈັບກ້ອງອ້າຍແດ່ ອ້າຍຊິລົງກ່ອນ. ຕັດສິນບໍ່ໄດ້ເນາະ. ຢ້ານເດ້. ອ້າຍຍັງບໍ່ປິດເດີກ້ອງເດີ. ຢາກລອງບໍ່? ເອົ້າ ມາເບິ່ງ ລອງແລ້ວ ປັ່ນແລ້ວ. ເຮືອນຫຼັງນີ້ຍັງບໍ່ໄດ້ເຮັດຈັກເທື່ອໄດ໋ພີ່ນ້ອງເອີຍ. ໄດ້ແລ້ວ ເປັນຫຍັງ? ໂອ້ ນີ້ແຫຼະປັ່ນ ນີ້ ປັ່ນເຂົ້າກັນແລ້ວ ເຮົາກໍລົງທ້ອງ. ໂດຍ ໂຕ ໃນຊີວິດນະ ໂອ້ ງານເຮືອນຜູ້ເຈົ້າກໍລອງເບິ່ງເດີເຮີ້ຍ. ໃຊ່ເຮືອນຜູ້ເຈົ້າ ບໍ່ແມ່ນ ເອີ ເຈົ້າຂອງເພິ່ນໄດ້. ເອີ ກໍດຽວວ່າເຮົາເປັນເຈົ້າຂອງ. ບໍ່ ຍັງບໍ່ທັນເວົ້າ ຍັງຈີບກັນຢູ່ ຍັງຈີບ ນ້ອຍໆ ຈະປ່ອຍຄາລົມຫຼາຍໆ. ເບິ່ງພີ່ນ້ອງເອີຍ ເຫັນຢູ່ບໍ່ນ້ອຍ? ໃສ່ນີ້ບໍ່? ເຈົ້າຊິໃສ່ແລ້ວ ມັນຈະປຽກກໍຈະປັ່ນໄປເລີຍ. ປຽກຫຼາຍກໍເປື້ອນເຮົາ. ນີ້ບໍ່? ເອີ ຍາວ ເອີ ນັ້ນແຫຼະ ຍາວໆເລີຍນີ້ບໍ່? ເຫັນແທ້ ເຫັນແທ້ ແນ່ນອນ. ນີ້ບໍ່? ເອີ ເລີຍ. ໂອ້ ຫຼາຍແຂນເຕີບໜຶ່ງຢູ່ເດ້ນີ້. ຄົນຄວາມອ້ວນນະ ເສຍດາຍເດ້ ບ່າວນິວມັນຫັ້ນນະ. ໃຊ່ນີ້ ໄປກະໂຕບິນ ບິນຢາມັນ ປັ່ນ ຢາມັນບໍ່? ມັນເຂົ້າແຈກ ຄວາມອ້ວນຫຼາຍນີ້ ບ່າວນິວ. ສ່ຳກັບພໍ່ຊ່າງເລີຍ ຈ່ອຍ ບໍ່? ອັນນີ້ເດີ ໄປສະບາຍເດີ. ພໍແລ້ວ ຂອບໃຈ ຂອບໃຈ ລອຍແຂນ. ເອີຍ ພີ່ນ້ອງເອີຍ ເອີ ເອົາກິນພໍຢູ່. ເອີ ໜ້ອຍດຽວນີ້ກະຄືລອຍແທ້ວະ. ເພື່ອອອກບໍ່ໄດ້ ມີແຮງຍາວເລີຍ. ວ່າມັນງ່າຍບໍ່ງ່າຍເດີ ໂບ ພີ່ນ້ອງເອີຍ. ໄປລົງກ່ອນ. ອ່ະ ໄປລ້າງມືກ່ອນ. ພີ່ນ້ອງເອີຍ ໂດຍ ບໍ່ກັດດອກ ໜ້ອຍດຽວນີ້. ໄປ ພີ່ນ້ອຍ ມານອກພີ້ ໄດ້ແຫຼະ ຢູ່ໃນ. ແຕ່ວ່າເລື່ອງຫຍັງກັນນີ້? ກໍຖາມອັນເລື່ອງແຖວດິນເທົ່ານັ້ນນະ. ໂອ້ ຊິເຮັດບໍ່? ປົດຊິມມື້ນະ ລົງໄປເບິ່ງໃຫ້ເພິ່ນສອງຕອນ ແຕ່ວ່າໃຫ້ເພິ່ນມັກແບບສວນໆນະ. ລາວໃຕ້ພຸ້ນແຫຼະຕິ? ເອີ ເຫັນແຕ່ນັ້ນແຫຼະ ຈັ່ງວ່າແບບຮົ້ວແບບສວນນະ. ລາວໃຕ້ເໝາະ ເໝາະແນ່ ດິນປະມານບໍ່ຮອດເຮັກຕາດອກນະ ດິນເຂົາປະມານ 300-400. ອໍ 300-400 ລ້ານ. ເພາະມັນເປັນດິນປູກຝັງເນາະ. ຂຶ້ນລົງລາຄາກໍຂຶ້ນ ເພາະວ່າມັນເປັນດິນເສດຖະກິດເດ້ດຽວນີ້ນະ. ໂດຍ. ໂຍ ປູກກາເຟເນາະ 3 ປີ ໄດ້ເກັບໝາກແລ້ວ ຂອງນ້ອງມິກ 3 ປີເນາະ. ສອງ ສອງ ດູແລດີກໍ 2 ປີ. ສະບາຍດີເດີເມກເດີ. ໂດຍ ພາບ່າວເມກມາຢ້ຽມນ້ອງນ້ອຍມື້ນີ້. ໂດຍ. ເປັນຈັ່ງໃດ? ລົມກັນ ດຽວອັນອ້າຍຊິເຂົ້າໄປເບິ່ງທາງໃນ. ເອີ ເຂົ້າໄປເບິ່ງ ເບິ່ງ ເບິ່ງ. ໂອ້ ເຮົາຮຽບຮ້ອຍແລ້ວ ຂັດປູນຮຽບຮ້ອຍແລ້ວ ເຮົາເຫັນນະ. ໂອ້ ບໍ່ໄດ້ມີຫົວຄົນເດີ ພະງານເດີແທ້ນີ້. ຍາວ. ໃສ່ນ້ອຍມາຢືນກັບອ້າຍເພິ່ນແດ່. ໂອ້ຍ ພີ່ນ້ອງເອີຍ ບໍ່ເຫັນໜ້າເຫັນຕາກັນແຕ່ເຫິງແລ້ວເດ້ນີ້. 2 ເດືອນແລ້ວ. ໂດຍ. ຄືເລື່ອງສະພາບພີ່ນ້ອງເນາະ ມີແນວ ຕັດຜົມໃຫ້ ໂດຍ. ເອີ ຕັ້ງແລ້ວບໍ່ ເສົາຈະມາ? ຍັງ ດຸດດິນເນາະ. ຕັດຕົ້ນໄມ້. ໂອ້ ໂດຍ ໂດຍ ໂດຍ. ແມ່ນ ເບິ່ງໃນຄລິບກໍເບິ່ງຄ່າວໆ ວັບວັບ. ໂດຍ ໂດຍ. ພີ່ນ້ອງເອີຍ ເຮັດຫຍັງມື້ນີ້ ມີຫຍັງ? ມີຫຍັງມາສູ່ຊ່າງກິນມື້ນີ້? ຕົ້ມໄຂ່ ແກງຂີ້ເຫຼັກ ປາກະປ໋ອງ ຕົ້ມໝີ່. ຂີ້ເຫຼັກໃຜແກງ? ແມ່ ແມ່ແກງມາແຕ່ນາ. ເອີ ປູນໝົດແລ້ວບໍ່? ຍັງສີ່ແຜ່ນ. ໂອ້ຍ ມັນຊິໄປພໍ ບໍ່ພໍ ມັນລະດັບອີກໂຕນໜຶ່ງພຸ້ນ. ເອີ ເຮືອນເຈົ້ານະ ໂບກນັ້ນໝົດເທົ່າໃດເກາະອ້າຍ? ໂບກນອກໃນ ສະເພາະໂບກຊື່ໝົດປະມານ 60 ປາຍລະ. ແສນບາດ. ປໍ ໜັກ ສ້າງຊື່ໆບໍ່? ສ້າງ. ປໍ ເບິ່ງນີ້ກວ່ານ້ອຍ. ໜັກໄດ໋ ຄ່າສ້າງແພງ ຄ່າເຄື່ອງມື. ຄັນວ່າອັນນີ້ກະ ເຮືອນລາວໃຫຍ່ສ່ຳເຮືອນເຈົ້າສອງຫຼັງນີ້ແຫຼະເນາະ. ອັນນີ້ເກົ້າ ເກົ້າ ເກົ້າກະເທົ່າໃດ? ເກົ້າ ເກົ້າກະເທົ່າໃດເກາະ? 28. ຂອງເຈົ້າຈັກເສົາ? ເອີ ເສົານີ້ ເກົ້າເສົາບັດນີ້. ແມ່ນ. 19. ເຮືອນເຈົ້າ 19 ອັນນີ້ເກົ້າ ເກົ້າກະເທົ່າໃດ? 18. ແນມເພີ່ມເຮືອນເຈົ້ານີ້ 12,000 ນີ້ ມາອັນເຮືອນບ່າວເມກນີ້ກະປະມານ 20,000 ປາຍ. ເອີ ເອົາ ພໍຫ່າງກັນແຮງເລີຍເນາະ ຊະເນາະ. ຫ່າງ. ແຕ່ແບບເວົ້າເລື່ອງສີມືແຫຼະເນາະ ສີໄມ້ລາຍມືມັນກະ ท็ອບແດ່ ท็ອບໆແດ່ ລະດັບແບບວ່າເກຣດ A ນະ ພີ່ນ້ອງເອີຍເນາະ ແບບລຽບເລີຍນະເນາະ ເພິ່ນໂບກເນາະ. 90 ກວ່າເປີເຊັນ. ເຮົາເບິ່ງ ໂດຍ. ໂດຍ. ໄປ ມານັ່ງພີ້ປະ ສຽງມັນຄືຢາກຕຳໆກັນຫັ້ນນະ. ໂດຍ ເພາະວ່າບ່າວຕ້າກະຖ່າຍເດ້ພີ່ນ້ອງເອີຍ ບ່າວນິວກະຖ່າຍ. ພາກັນ ແລ້ວເຮືອນນ້ອຍ ເພິ່ນມີງົບແລ້ວເບິດເລີຍບໍ່? ໜ້າຈະແລ້ວວ່າຊັ້ນໄດ໋ ໜ້າຈະແລ້ວເລີຍ. ແມ່ນແຫຼະ ແລ້ວ ເພາະວ່າງົບມາກັບບ່າວລີນີ້ 50 ເອີຍ 65 ລ້ານ. ໂອ້ ແສນໜຶ່ງ. ແສນບາດ ກະເກືອບແລ້ວ ບໍ່ແລ້ວ ບໍ່ແລ້ວກະ. ເວົ້າເລື່ອງກະໂລນີ້ ລຸ້ນເບິ່ງນຳກັນວ່າຊິພໍບໍ່. ນະ ຕອນນີ້ກະຈົກງົບອອກມາຫຼາຍເຕີບແລ້ວ ເພາະວ່າເອົາແຕ່ງົບນຳບ່າວລີເລີຍຄົນດຽວນະ. ງົບກັບບ່າວພັດໄຊກະຍັງຢູ່. ໂອ້ ຍັງງົບນຳໃຜແດ່ກໍນ້ອຍ? ທາງບ່າວພັດໄຊ ກັບບ່າວລີສອງຄົນນະບໍ່? ໂດຍ. ເອີ ກະດີໃຈນຳເນາະ ຊິເລີ່ມເປັນຮູບເປັນຮ່າງແລ້ວພີ່ນ້ອງເອີຍເນາະ. ໂອ້ ມາໄດ້ສ່ຳນີ້ກະຢູ່ໄດ້ຫັ້ນນະ ຄັນວ່າ ແມ່ນ ງົບເບິດກະຢູ່ໄດ້ນະ. ແມ່ນ ຖ້າໂບກໝົດໃສ່ປ່ອງຢ້ຽມນີ້ ປະຕູເຂົ້າໄປກະຢູ່ໄດ້ແລ້ວ. ຢ້ານແຕ່ຜີມຸ້ຍແລ້ວ ມາດຶງຂານາງນ້ອຍ. ອ້າວ ກະຢູ່ນຳກັນນັ້ນແຫຼະ ເສຍໃຈຊະ. ຢູ່ນຳກັນບໍ່? ເປັນມິດເດ້. ເປັນສ່ຽວກັນເລີຍນະ. ນອນນຳກັນ. ຂໍເລກນຳເດີນ້ອຍເດີ ມານອນເດີ. ມາຫາໂຊກດີເດ້ ນອນແລ້ວຝັນບອກເລກ ເລກຫົກໂຕຊະ. ໂດຍ ພີ່ນ້ອງເອີຍເນາະ ກະເວລາກະສົມມາພາຄວນແລ້ວເນາະ ທາງບ່າວນິວກະຊິຂໍໂຕກ່ອນພີ່ນ້ອງເອີຍ ລ່ຳລາເນາະ ຊິໄປທາງໃດອີກກະຈັ່ງວ່າກັນເນາະພີ່ນ້ອງເນາະ. ດຽວມື້ນີ້ບ່າວນິວຊິພາບ່າວເມກທົວເນາະພີ່ນ້ອງເນາະ ຈັກຊິໄປທາງໃດກະດຽວເບິ່ງທິດທາງກ່ອນພີ່ນ້ອງເອີຍ. ໂດຍ. ວາງແຜນໄວ້ ຍັງບໍ່ມີແຜນນະ ຍັງບໍ່ມີແຜນວາງໄວ້ ມີແຕ່ຊິຄິດໄປເບິ່ງກ່ອນເນາະ ຊິໄປທາງໃດ ຊິໄປຕົກຫຼົ່ນຢູ່ໃສ. ຕາມນ້ອງນິວຊະ ອ້າຍບໍ່ຄ່ອຍຮູ້ປານໃດ ເຂດ ໂດຍ ຊິໄປໃສ. ໂດຍ ກະໄປ ໂອເຄເນາະ ສຳລັບຄລິບນີ້ທາງບ່າວນິວກໍຊິຂໍຕົວຈົບຄລິບໄວ້ພຽງສ່ຳນີ້ແຫຼະພີ່ນ້ອງເອີຍ. ພໍ້ກັນໃໝ່ໃນຄລິບໜ້າເນາະພີ່ນ້ອງເນາະ. ຢູ່ດີມີແຮງເບິດທຸກຄົນເດີ ສະບາຍດີ.